ສະບາຍດີເດີທຸກຄົນ, ມື້ນີ້ໂຊຟາກະຢູ່ເຮືອນເນາະ ບໍ່ໄດ້ໄປໄຮ່ ເພາະວ່າມື້ວານນີ້ໂຊຟາໄດ້ຢຽບໜາມໄປ ແລ້ວກະເຈັບຕີນ ແລ້ວແມ່ໃຫຍ່ກະບໍ່ໃຫ້ໄປນຳ. ໂຊຟາໄດ້ຢູ່ເຮືອນພັກຜ່ອນເດີທຸກຄົນ. ດຽວມື້ນີ້ວຽກຂອງໂຊຟາຢູ່ເຮືອນມີພີໃດແດ່ ໃຫ້ທຸກຄົນຕິດຕາມເບິ່ງເດີ. ໂຊຟາກະຊິມາເກັບເຄື່ອງ. ໂຊຟາຫາກະກິນເຂົ້າແລ້ວນະທຸກຄົນ. ກິນເຂົ້າ. ທຸກຄົນເຫັນບໍ່? ລູກມັນກຳລັງອອກ. ເອີ ໄກ່ແມ່ຟັກ. ອັນນີ້ກະເປັນພື້ນທີ່ເຮືອນໄຟຂອງໂຊຟາເດີທຸກຄົນ. ນີ້ ກະຊິຮົກໆແດ່ຈັກໜ້ອຍ. ດຽວໂຊຟາກະຊິພາທຸກຄົນເຮົາໄປເບິ່ງຢູ່ເຮືອນເນີເດີທຸກຄົນ. ຊິເຂົ້າໄປເກັບກວາດຢູ່ເນີເຮືອນເລີຍ. ກະຊິມາຊັກເຄື່ອງກ່ອນທຸກຄົນ ເຄື່ອງຫຼາຍໆ ເຕັມເຄງ. ຕອນນີ້ໂຊຟາກະແລ້ວເວີຍແລ້ວເນາະທຸກຄົນ ກວາດເຮືອນ ຊັກເຄື່ອງ ແລະໂຊຟາກະມີຫຼາຍທາງຢາກໄປເນາະທຸກຄົນ. ໂຊຟາວ່າຊິເສນາຢູ່ໂຊນເຮືອນນີ້ ແລ້ວກະຢາກໄປຫາໜໍ່ໄມ້. ຄັນໂຊຟາໄດ້ໄປຫາໜໍ່ໄມ້ ໂຊຟາກະຊິອັດຄລິບລົງອີກຄລິບໜ້າເດີທຸກຄົນ. ລະຫວ່າງຄລິບນີ້ ໂຊຟາກະຊິຂໍຈົບຄລິບພຽງເທົ່ານີ້ເດີທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ໂຊຟາເຮັດຄລິບຕໍ່ໄປໄດ້ເດີທຸກຄົນ. ບາຍບາຍ.